ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງຊາຍເນາະ ຕອນແລງໆ ຕອນນີ້ກະເດິກແລ້ວແຫຼະ. ມື້ນີ້ກະຊິມາຖ່າຍຄລິບກິນເຂົ້າໃຫ້ແມ່ເອັຟຊີໄດ້ເບິ່ງ ເພາະວ່າທາງອ້າຍທົງເພິ່ນກະບໍ່ໄດ້ສູ່ເຂົ້າຄລິບນຳນ້ອງຊາເນາະ ເພາະວ່າເພິ່ນເລີກວຽກຄ່ຳ. ອ້າຍທົງ ອອກມານີ້ ໃຫ້ນ້ອງລິນເອົາ ຕັ້ງໄວ້ນີ້ກໍໄດ້ ນ້ອງລິນ ມາ ອ້າຍທົງ ມານັ່ງນີ້. ທາງອ້າຍທົງເພິ່ນກໍໄປຕັດຜົມມາແລ້ວ. ດຽວຖ່າຍໃຫ້ທົງເພິ່ນລ້າງມືແລ້ວກ່ອນເນາະ. ມາແລ້ວ ນັ່ງນີ້ອ້າຍທົງ. ສະບາຍດີແມ່ເອັຟຊີນະ. ສະບາຍດີເດີ. ຕັດຜົມໃໝ່ທາງອ້າຍທົງເພິ່ນກໍເນາະ. ໂດຍ ບັດນີ້ທາງນ້ອງຊາກໍຊິມາກິນເຂົ້າກັນກັບນ້ອງລິນນີ້ແຫຼະ. ໂອ້ ນ້ອງລິນ ອ້າວ ນ້ອງລິນ ສະບາຍດີ ນ້ອງລິນ. ສະບາຍດີ. ໂອ້ ທາງນ້ອງລິນເພິ່ນກໍ ເອົາ ມື້ນີ້ກໍມາກິນເຂົ້າ ມາເດີແມ່ເອັຟຊີເບິດສູ່ໆທຸກຄົນ. ມາເດີ ມາກິນເຂົ້ານຳກັນ. ນ້ອງລິນ ເອີ້ນແມ່ ແມ່ ມາເດີ ມາກິນເຂົ້ານຳກັນ. ກິນເຂົ້າເນາະ. ມື້ນີ້ທາງນ້ອງທົງກໍເລີກວຽກຄ່ຳແດ່ເນາະ. ກິນເຂົ້າແລງເດີ. ເອົາ ນ້ອງລິນເພິ່ນມາຢູ່ນຳເນາະ ມາເຮັດວຽກຊ່ອຍກັນເນາະ ອ້າຍທົງ. ເອົານ້ອງລິນມາເຮັດວຽກຊ່ອຍນ້ອງສາເພິ່ນ. ອັນນີ້ກໍຊິເປັນລາບໝູ ອັນນີ້ກໍຊິເປັນອ່ອມໝູເນາະ. ແຊບຢູ່ບໍ່ ອ້າຍທົງ ອ່ອມໝູ? ແຊບຢູ່. ບໍ່ແມ່ນລາບເປັດບໍ່? ຫຶ? ກິນເຂົ້າແລງໜ້ອຍ. ລາບເປັດບໍ່? ມີໝາກເຜັດໃຫ້ກັດນຳເນາະ. ຈ້ະ ກິນເລີຍນ້ອງ. ເທິງຢູ່ບໍ່ນ້ອງລິນ? ເທິງ. ກິນເຂົ້າແລງ. ອ້າຍທົງເຮັດວຽກ ກິນເຂົ້າຫຼາຍໆເດ້. ເອົາເຮັດກ່ອນ. ມື້ນີ້ທາງອ້າຍທົງເພິ່ນເລີກວຽກຄ່ຳເນາະ. ຊ່ວງນີ້ທາງອ້າຍທົງເພິ່ນກໍບໍ່ໄດ້ສູ່ເຂົ້າຄລິບນຳນ້ອງສາດອກ ເພາະວ່າເພິ່ນເລີກວຽກຄ່ຳ. ແຊບເລີຍ. ເໜືອເນາະ ໃສ່ເຂົ້າຕິບດຽວ. ກິນນ້ອງລິນ. ກິນເຂົ້າຫຼາຍໆເລີຍ. ແຊບບໍ່? ແຊບ. ເອົາພລິກເຂົ້າໄປ. ມື້ນີ້ກິນເຂົ້າເດິກແດ່ເນາະ. ກະນ້ຳເຜັດອີກ ອັນທີສອງ. ທາງນ້ອງວິນເພິ່ນກໍຫົດຜັກແລ້ວແຫຼະ. ກັນເຖາະ ເຜັດ. ສຽງລົດດັງໜ້ອຍພຸ້ນເນາະ. ບໍ່ໄດ້ຍິນເນາະ. ໄກ່ຕິ ຫຼືຫຍັງ ເປັດບໍ່? ເພາະວ່າມັນມີລາບປາກັບລາບເປັດ. ສະແດງວ່າຂ້ອຍຟັງຜິດເນາະ. ກິນຫຼາຍໆເລີຍໄອ້ທົ່ງ. ຕອນນີ້ທາງນ້ອງສາກໍກິນເຂົ້າອີ່ມແລ້ວ ໃຫ້ນ້ອງລິນເພິ່ນກິນ. ນ້ອງລິນກິນເຂົ້າທາງຫຼັງເນາະ ທາງນ້ອງສາກໍມານັ່ງເວົ້າກັບໄອ້ທົ່ງນີ້ແຫຼະ. ໂອເຄເນາະ ກະພໍດີທາງນ້ອງທົ່ງກະມາແຕ່ວຽກ ກະພາກັນກິນເຂົ້າແລ້ວ ພີ່ນ້ອງເອີຍ. ມາວຽກຄ່ຳແດ່ເນາະມື້ນີ້ເນາະ. ຕັດຜົມມາເນາະ. ເພິ່ງຕັດ ເພິ່ງເຮັດຫຼັງຄາອັນໃໝ່ເນາະ ພໍ່ແມ່ພີ່ນ້ອງ. ຜົມເພິ່ນ ຫຼັງຄາຊົງຜົມ. ເຫັນຫຼາຍໆຄອມເມັນວ່າໃຫ້ອ້າຍທົ່ງເພິ່ນຕັດຜົມແດ່. ບັດນີ້ໜ້າເລີ່ມ ອາດຈະບໍ່ສັ້ນປານໃດເນາະ ກະສ່ຳນີ້ແຫຼະເນາະ ພໍໄດ້ປົກໜ້າຜາກສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ກະໄປຮັບເຄື່ອງ ເຄື່ອງກະແບບເຮົາມັດເອງ ອີ່ຫຍັງເອງ ອີ່ຫຍັງຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ມື້ວານນີ້ທາງໄອ້ທົ່ງເພິ່ນມາ 6 ໂມງ ມື້ວານນີ້ຄ່ຳເຕີບເນາະ ເພິ່ນມາ. ຄ່ຳແຮງມື້ວານນີ້ ຖືວ່າເຮັດວຽກຄ່ຳແຮງມື້ວານນີ້ນະ. ແມ່ນ. ເອົ້າ ບໍ່ແມ່ນຫຍັງເນາະ ມື້ນີ້ກະຊິເອົານ້ອງລິນເພິ່ນມາຢູ່ກັບນ້ອງສາ ພໍ່ແມ່ພີ່ນ້ອງເອີຍ. ພໍດີນ້ອງສາເພິ່ນກະທ້ອງແກ່ແລ້ວ ທ້ອງແກ່ແລ້ວ. ແມ່ນ ກະພໍດີເພິ່ນກະເຮັດວຽກໜັກບໍ່ໄດ້ແລ້ວເນາະ ພໍ່ແມ່ພີ່ນ້ອງເນາະ ກະເລີຍເອົານ້ອງລິນເພິ່ນມາຊ່ອຍໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ເຮັດຊ່ອຍກັນນີ້ແຫຼະ ແລ້ວກະຫົດຜັກແດ່ເນາະ ພໍ່ແມ່ພີ່ນ້ອງເນາະ. ກະ ໂດຍ ນ້ອງສາເພິ່ນກະເຮັດວຽກບໍ່ໄດ້ຫຼາຍແລ້ວ ຊ່ວງນີ້ດຶກໂຕຍາກແດ່. ຂ້ອຍອະນາໄມທັງແຄມຫົວກັບນ້ອງລິນມື້ນີ້ ເພິ່ນອາດຈະເຮັດວຽກຍາກໆແດ່ເນາະຊ່ວງນີ້ ກະເລີຍເອົານ້ອງລິນເພິ່ນມາຊ່ອຍ. ໂດຍ ມີຫຍັງກະຊ່ອຍກັນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອ້ ນ້ອງລິນກິນເຂົ້າແຊບແຮງເນາະ ໄອ້ທົ່ງເນາະ. ແມ່ນ ກິນໃຫ້ອີ່ມເດີນ້ອງລິນເດີ ກິນເຂົ້ານະ. ທາງນ້ອງທົ່ງກະຊິໄປເຮັດວຽກເລື້ອຍໆແຫຼະເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກະບໍ່ຢຸດເນາະ ວຽກນີ້ມີເລື້ອຍໆ ພໍ່ແມ່ພີ່ນ້ອງເອີຍ. ກະເຮັດໄປຊຸມື້ຫັ້ນແຫຼະ ກະເພິ່ນມີວຽກໃຫ້ເລື້ອຍໆ ພໍ່ແມ່ພີ່ນ້ອງເອີຍ. ໂດຍ ເອົາ ກະບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງເນາະ ກະຊິປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ເລື່ອງອື່ນໆກະຄືເຫັນ ພໍ່ແມ່ພີ່ນ້ອງເອີຍ ກະ ໂດຍ ສະພາບເນາະ ພໍ່ແມ່ພີ່ນ້ອງເນາະ ທີ່ນ້ອງທົ່ງກະເຮັດວຽກເຮັດງານໄປແຕ່ລະມື້ ໄປເລີຍນ້ອງລິນ ກະຊິຢູ່ກ້ອງຢູ່ຫຍັງນຳ ໃຫ້ເຫັນນ້ອງທົ່ງຕະຫຼອດກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ເພາະວ່າ ໂດຍ ນ້ອງທົ່ງກະໄປເຮັດວຽກ ມາກະຄ່ຳແລ້ວ ພໍ່ແມ່ພີ່ນ້ອງເອີຍ. ບາງເທື່ອກະຄ່ຳແຮງກະບໍ່ໄດ້ຖ່າຍຄລິບເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກະຕ້ອງຂໍໂທດຂໍອະໄພເດີແມ່ FC ທາງນ້ອງທົ່ງກະບໍ່ຄ່ອຍມາໄວເນາະ ພໍ່ແມ່ພີ່ນ້ອງເນາະ. ກະພໍດີທາງນ້ອງທົ່ງກະຄາວຽກແດ່ເນາະ ພໍ່ແມ່ພີ່ນ້ອງເນາະ. ກະ ໂດຍ ຍັງດີແຕ່ນ້ອງທົ່ງກະມີວຽກເຮັດເນາະຊ່ວງນີ້. ຊ່ວງກ່ອນໆນະ ທາງນ້ອງທົ່ງບໍ່ມີວຽກເຮັດ ກະເລີຍແບບວ່າງເນາະ ພໍ່ແມ່ພີ່ນ້ອງເນາະ ວ່າງ ບໍ່ໄດ້ເຮັດຫຍັງ ເຂົາກະເລີຍຫາວ່ານ້ອງທົ່ງຈັ່ງຊັ້ນຈັ່ງຊີ້ເນາະ. ແຕ່ກະທາງນ້ອງທົ່ງກະບໍ່ໄດ້ເປັນຕາມທີ່ເພິ່ນເວົ້າ ພໍ່ແມ່ພີ່ນ້ອງເອີຍ. ກະທາງນ້ອງທົ່ງກະ ພະຍາຍາມທຳດີທີ່ສຸດທີ່ນ້ອງທຸງເຮັດໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ຊ່ວງນີ້ກະວຽກງານມັນຫາກະຍາກເນາະ ເພາະວ່າທາງນ້ອງທຸງກະບໍ່ເປັນໜັງສືແດ່ກໍມັນເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຄືຄວາມຈິງເນາະ ພໍ່ແມ່ພີ່ນ້ອງເນາະ ທີ່ນ້ອງທຸງກະບໍ່ເປັນໜັງສື ພໍ່ແມ່ພີ່ນ້ອງເອີຍ ກະບໍ່ໄດ້ຕົວະບໍ່ອີ່ຫຍັງທາງແມ່ FC ເດີເນາະ. ຖ້າເຮົາໄປເຮັດວຽກໄກມັນກະຕ້ອງເປືອງນ້ຳມັນ ອັນນີ້ວຽກຢູ່ໃນອັນນີ້ເອງເນາະ ອ້າຍທຸງເນາະ. ແມ່ນ. ໃນໃກ້ໆ ແບບມັນສະດວກເຮົາເອງຊະ ແບບຕື່ນເຊົ້າມາກໍຂຶ້ນລົດໄປໂລດ ໃນໃກ້ໆ ແປັບດຽວກໍຮອດເນາະ ອ້າຍທຸງ. ແມ່ນ. ຖ້າໄປໄກກະ ເຈົ້າໄປຖາມໃນເລື່ອງອັນ ອີ່ຫຍັງເກາະ ອັນເລື່ອງສົ່ງຂອງອີ່ຫຍັງຫັ້ນນະ. ອໍ ໂດຍ ຂ້ອຍໄປຖາມມາແລ້ວ. ມີແມ່ FC ເພິ່ນກະຢາກໄດ້ອັນແນວ ອີ່ຫຍັງເກາະ ທີ່ຢູ່ ທີ່ຢູ່ຂອງນ້ອງສາເນາະ ຢາກສົ່ງເຄື່ອງມາໃຫ້ທາງນ້ອງສາ. ແມ່ນ. ທາງນ້ອງສາກໍໄປເອົາແລ້ວທີ່ຢູ່ນະ. ມື້ນີ້ຂ້ອຍອະນາໄມທັງແຄມຮົ້ວກັບນ້ອງລິນ. ບໍ່ ກໍດີແລ້ວເນາະ ທາງນ້ອງທຸງກໍບໍ່ຄ່ອຍມາໄວປານໃດ ກໍມາກໍບາງເທື່ອກໍຄ່ຳແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຖ້າອ້າຍທຸງມາໄວມື້ໜ້າເລີຍ ໄປຕັດໄມ້ມາອັນນັ້ນ ຄ້ຳຕົ້ນມະມ່ວງ. ຄ້ຳຕົ້ນມະມ່ວງອີກ ມະມ່ວງນະ ໝາກມັນເປັນຫຼາຍ ພໍ່ແມ່ພີ່ນ້ອງ. ໂອ້ ກໍເລີຍຢາກຫັກ ພໍ່ແມ່ພີ່ນ້ອງ. ນ້ອຍ ໂຕນ້ອຍກວ່າທາງນ້ອງສານະ. ໂຕນ້ອຍແຫຼະ ກະສົບກະເສງດີເນາະ. ພຸ້ນນະ ອ້າຍທຸງພຸ້ນນະ ໄປໃສກໍສຳບາຍ. ໂດຍ. ຕອນນີ້ກະທາງນ້ອງທຸງກະຊິໄດ້ລູກແລ້ວເນາະ ພໍ່ແມ່ພີ່ນ້ອງເນາະ ກະພະຍາຍາມເຮັດເພື່ອລູກກັບເພື່ອເມຍນີ້ແຫຼະເນາະ ຫຼືວ່ານ້ອງສາເພິ່ນ ກະເຮັດເພື່ອເພິ່ນນີ້ແຫຼະເນາະ. ລູກເພິ່ນກະຊິເກີດມາແລ້ວ ພໍ່ແມ່ພີ່ນ້ອງ ຕໍ່ໆໄປກະບໍ່ຮູ້ວ່າຊິເປັນຈັ່ງໃດເນາະ ບັດເພິ່ນເກີດມາ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທຸງກະພະຍາຍາມຫາເງິນ ບັດຄອດອີ່ຫຍັງອີກເນາະ ພໍ່ແມ່ພີ່ນ້ອງເນາະ ກະຫາເງິນເຜື່ອໄວ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຊ່ວງກ່ອນໆນີ້ຍອມຮັບວ່າທາງນ້ອງທຸງກະບໍ່ມີເງິນ ບໍ່ມີເງິນເກັບເລີຍ ເລີຍເນາະ ພໍ່ແມ່ພີ່ນ້ອງເນາະ. ແຕ່ນ້ອງທຸງກະ ໄປທຸກມື້ ຫາບໍ່ໄດ້ງ່າຍເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ກະໄດ້ວຽກນີ້ກະຊິໄປເຮັດທຸກມື້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ມີແຕ່ພັກວັນສິນ ຖ້າວ່າເຮົາເມື່ອຍແຮງໆອີ່ຫຼີຫຼໍກະຂໍພັກນຳເພິ່ນກໍໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ແຕ່ອ້າຍທຸງເພິ່ນກະບໍ່ຍອມພັກ ເພິ່ນກະໄປຕະຫຼອດ ຖ້າພັກມື້ວັນສິນພຸ້ນແຫຼະອ້າຍທຸງ. ແມ່ນ. ເຖິງຊິວຽກໜັກສ່ຳໃດກໍຕ້ອງສູ້ເພື່ອລູກກັບເມຍ ເພື່ອລູກຊິອອກມາແຫຼະ. ໂດຍ ກະສູ້ຫັ້ນແຫຼະເນາະ ໂດຍ ພໍ່ແມ່ພີ່ນ້ອງເອີຍ. ຊ່ວງນີ້ທາງອ້າຍທຸງເພິ່ນມີສີສັນຂຶ້ນແດ່ ຕອນນ່ະເພິ່ນໂຊມແຮງເນາະ. ໂຊມຈັ່ງໃດ? ຮະ? ໂຊມຈັ່ງໃດ? ກໍຄືເກົ່າເໝືອນເດີມແຫຼະ ແບບໜ້າອ້າຍທຸງເຫຼືອງແຮງ ກະເຫຼືອງໆດຳໆ ໜ້າອ້າຍທຸງ ບັດນີ້ໄຄນີ້ແຫຼະໃສຂຶ້ນແດ່ ອ້າຍທຸງເພິ່ນ. ແມ່ນບໍ່? ໂດຍ. ສະມຸດວ່ານີ້ເຈົ້າຄື ຊ່ວງນີ້ເຈົ້າຄືກິນເຂົ້າໜ້ອຍແທ້ຕອນເຊົ້າ? ຕອນເຊົ້າມັນບໍ່ຢາກເນາະ ເຮັດແນວໃດເນາະ ຄົນບໍ່ເຄີຍກິນອັນເຂົ້າເຊົ້າເນາະ ກິນເຂົ້າກະບໍ່ຫຼາຍ ກະກິນສອງສາມຄຳ ແຕ່ວ່າຕອນທ່ຽງນີ້ມັນອອກແຮງງານໜັກແລ້ວ ມັນກໍຕ້ອງຢາກກິນເຂົ້າຫຼາຍກວ່າເກົ່າເນາະ ພໍ່ແມ່ພີ່ນ້ອງເນາະ. ກິນເຂົ້າຫຼາຍໆເປັນຫົວ. ກະກິນເຂົ້າຫຼາຍຢູ່ແລ້ວແຫຼະ ຍາມເຮັດວຽກເມື່ອຍໆໜັກໆ ແບບນັ້ນ ແລ້ວກະກິນເຂົ້າຫຼາຍ. ບາງມື້ອ້າຍທຸງເພິ່ນກິນເຂົ້າເບິດຕິບບໍ່ໄດ້ ບາງມື້ຕິບກະຕິບສ່ຳກາງ ແບບໃສ່ກໍບໍ່ໄດ້ເຄິ່ງດອກເນາະ. ເຂົ້າກະມາໜ້ອຍດຽວເນາະ ເພາະວ່າກິນສອງຄົນ ແຕ່ວັນນີ້ສາມຄົນ ແລ້ວກໍມາຂຶ້ນສາມຈອກເນາະ. ຖ້າວ່າເອົາເຂົ້າເຫຼືອໄວ້ກໍມັນຊິໜຽວ ກໍເລີຍກິນແບບໃຫ້ມັນເບິດເນາະ ພໍ່ແມ່ພີ່ນ້ອງ ມັນຈະບໍ່ໜຽວເຂົ້າອີ່ຫຍັງກໍໄດ້ ເພາະວ່າມັນໜຶ້ງຫຼາຍຮອບນີ້ມັນໜຽວເຂົ້ານະ. ໂດຍ. ທາງອ້າຍທຸງກໍໄປວຽກທຸກມື້ເລີຍຊ່ວງນີ້ ມາທາງອ້າຍທຸງມາຄ່ຳ ທາງນ້ອງສາກໍຢູ່ກັບນ້ອງລິນ. ເອົ້າ ກະເຮັດແນວໃດກະຢູ່ ກະມີແຕ່ພາກັນຫົດຜັກແຖວນີ້ແຫຼະເນາະ ກັບອັນອະນາໄມເຮືອນ ແລ້ວກະອີ່ຫຍັງໝ່ອງໃດມັນເປື້ອນກະອະນາໄມເຮືອນ ກະ ໂດຍ ສ່ຳນັ້ນແຫຼະ. ເອົ້າ ກະທາງນ້ອງທຸງກະບໍ່ໄດ້ສັ່ງໃຫ້ນ້ອງເພິ່ນເຮັດວຽກເນາະ ແຕ່ໃຫ້ນ້ອງລິນເພິ່ນເຮັດແທນ ພໍ່ແມ່ພີ່ນ້ອງເອີຍ ຜູ້ທີ່ເພິ່ນບໍ່ທ້ອງໃຫຍ່ເນາະ ກະນ້ອງສາເຮັດໄດ້ກະເຮັດ ພໍ່ແມ່ພີ່ນ້ອງ ເຮັດໄດ້ເຮັດຊ່ອຍນ້ອງ ຖ້າໃຫ້ນ້ອງເຮັດຜູ້ດຽວ ມັນຫາກະເປັນໄປບໍ່ໄດ້ທຸງເອີຍ ຕ້ອງເຮັດຊ່ອຍນ້ອງ. ກະເຈົ້າກະບອກສອນນ້ອງຫັ້ນແຫຼະ ໂຕໃດທີ່ນ້ອງບໍ່ຮູ້ເນາະ ເຈົ້າກະບອກນ້ອງລິນ ກະຢ່າງໜ້ອຍກະຊ່ອຍໆກັນເຮັດໄປເນາະ ທາງນ້ອງທຸງກະໄປເຮັດວຽກທາງອື່ນແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຖ້າບໍ່ຊ່ອຍກັນເຮັດກະຊິ ຈັກຊິເຮັດຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທຸງກະມາເຮັດວຽກກະ ມາແຕ່ເຮັດວຽກກໍຄ່ຳແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງສາກໍບໍ່ໄດ້ປ່ອຍໃຫ້ນ້ອງເຮັດຄົນດຽວດອກ ເຮັດຊ່ອຍກັນ. ຖ້າໃຫ້ນ້ອງເພິ່ນເຮັດຄົນດຽວກໍເປັນໄປບໍ່ໄດ້ເນາະ ອີ່ທົ່ງເນາະ ຕ້ອງເຮັດຊ່ອຍ. ແມ່ນ ອັນໃດກໍເໝາະສົມກໍພາກັນ ກັນເຮັດນະ ກັນອັນນັ້ນນັ້ນແຫຼະ. ໂດຍ ສ່ວນມື້ນີ້ຂ້ອຍໃຫ້ນ້ອງລິນເພິ່ນເປັນຄົນພັນ ສ່ວນຂ້ອຍເປັນຄົນເກັບໃສ່ກະຕ່າ ເພາະວ່າພັນນະມັນຕ້ອງໃຊ້ແຮງເດ້ ໃຫ້ນ້ອງລິນເພິ່ນອອກແຮງ. ແນວໃດກໍໄດ້ ແລ້ວແຕ່ເລີຍເນາະ ກະຜູ້ທີ່ຢູ່ກະພາກັນເຮັດນັ້ນແຫຼະ ສາມຄົນ ພໍ່ແມ່ພີ່ນ້ອງເອີຍ. ໂດຍ ຫົວໜ້າເພິ່ນກໍບໍ່ຢາກຈ້າງຄົນຫຼາຍເນາະ ມັນຊ່ວງນີ້ທຸລະກິດບໍ່ຄ່ອຍດີປານໃດ ພໍ່ແມ່ພີ່ນ້ອງເອີຍ. ໂດຍ ເງິນກໍແພງເນາະ ພໍ່ແມ່ພີ່ນ້ອງເນາະ ເງິນຂຶ້ນ ເງິນນະ ຂຶ້ນສູງແລ້ວເນາະ ພໍ່ແມ່ພີ່ນ້ອງເນາະ ກໍຂອງຢູ່ຂອງກິນກໍແພງ ແຕ່ນ້ຳມັນລົດກໍແພງ ນ້ຳມັນລົດອີ່ຫຍັງກໍແພງເບິດຊ່ວງນີ້ ກໍເລີຍແບບຍາກແດ່ເນາະ ຢາກຊື້ອີ່ຫຍັງກໍຍາກແດ່ຈັກໜ້ອຍ ແຕ່ກໍພໍມີເງິນເກັບເນາະ ພໍ່ແມ່ພີ່ນ້ອງເນາະ ເກັບໄປເທື່ອລະເລັກເທື່ອລະນ້ອຍເນາະ. ຖ້າເຮົາເຫຼືອເຕີມນ້ຳມັນ ຫຼືວ່າເຫຼືອຊື້ຂອງໃຊ້ເຂົ້າເຮືອນ ແລ້ວເຮົາກໍເກັບໄວ້ເລັກນ້ອຍໜຶ່ງເນາະ ອີ່ທົ່ງເນາະ. ຢາກໄດ້ຫຍັງມີແຕ່ຊື້ເອົາ ແບບມັນຍາມທີ່ເຮົາຈຳເປັນເນາະ ແນວທີ່ເຮົາຈຳເປັນເຮົາກໍຊື້ເອົາ. ກະທາງນ້ອງທົ່ງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ແຫຼະເນາະ ໂດຍ ພໍ່ແມ່ພີ່ນ້ອງເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ ຖ້າວ່າທາງນ້ອງທົ່ງວ່າງໆ ກະຊິມາເຂົ້າຄລິບນຳນ້ອງສາເພິ່ນເນາະ ພໍ່ແມ່ພີ່ນ້ອງ. ໂດຍ ມື້ນີ້ທາງນ້ອງທົ່ງກະຕ້ອງຂໍຂອບຄຸນຂອບຄຸນເດີ ທັງ FC ທັງຝັ່ງລາວ ຝັ່ງໄທເນາະ ທັງຕ່າງປະເທດເນາະ ແລ້ວກະ ໂດຍ ທຸກຜູ້ທຸກຄົນເນາະ ທີ່ຕິດຕາມ ແລ້ວກະເບິ່ງຄລິບຂອງນ້ອງທົ່ງຕະຫຼອດມາເນາະ ແລ້ວກະຄອຍໃຫ້ກຳລັງໃຈ ແລ້ວກະບອກແນະນຳອີ່ຫຍັງຕ່າງໆເນາະ ກໍຕ້ອງຂອບຄຸນຂອບຄຸນເນາະ. ກໍຂໍໃຫ້ເພິ່ນ ໂດຍ ຢູ່ດີມີແຮງເນາະ ຄວາມເຈັບຈະໄດ້ ຄວາມໄຂ້ຈະມີເນາະ ກະຂໍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເນາະ ພໍ່ແມ່ພີ່ນ້ອງ. ໂດຍ ກະໃຫ້ເພິ່ນແນະນຳອີ່ຫຍັງມາ ກະທາງນ້ອງທົ່ງກະພະຍາຍາມຕິດຕາມທຸກຢ່າງເນາະ ພະຍາຍາມມັນເຮັດວິທີທາງທີ່ເພິ່ນແນະນຳມາເນາະ. ໂດຍ ສິ່ງທີ່ໃດນ້ອງທົ່ງເຮັດບໍ່ໄດ້ກໍຕ້ອງຂໍໂທດຂໍອະໄພເດີເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົ່ງກະຂອບຄຸນຂອບຄຸນເນາະ ທັງ FC ທີ່ເບິ່ງຄລິບຂອງນ້ອງທົ່ງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົ່ງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.